ຂ່າວນີ້ຖືວ່າເປັນຂ່າວໃຫຍ່ ແລະ ເປັນການເຕືອນສະຕິໃຫ້ມີຄວາມລະມັດລະວັງໃນການເດີນທາງໄປມາ, ໂດຍສະເພາະແມ່ນຢູ່ໃນເຂດຕົວເມືອງບໍ່ແຕນ. ໂດຍການແຈ້ງເຕືອນດ່ວນຈາກທາງເຈົ້າເມືອງບໍ່ແຕນ ໄດ້ແຈ້ງການເຖິງຊາວເມືອງບໍ່ແຕນ ແຂວງໄຊຍະບູລີ ໃຫ້ຈົ່ງມີສະຕິ ແລະ ກະລະມັດລະວັງເປັນພິເສດ, ເພາະວ່າໃນປັດຈຸບັນນີ້ມີກຸ່ມຄົນບໍ່ດີກໍ່ຄວາມບໍ່ສະຫງົບຕາມຈຸດປ່ຽວ, ສະກັດລັດຕີ, ປຸ້ນຈີ້ຕາມເສັ້ນທາງ. ລາຍລະອຽດຕ່າງໆລະບຸໄວ້ດັ່ງຕໍ່ໄປນີ້. ອີງຕາມຂ່າວສານຈາກທາງເພຈທາງການຫຼາຍໆເພຈດ້ວຍກັນ, ເພິ່ນໄດ້ເອົາຂ່າວລົງກ່ຽວກັບເລື່ອງຂ່າວແຈ້ງການດ່ວນພິເສດຈາກທາງເຈົ້າເມືອງບໍ່ແຕນ ແຂວງໄຊຍະບູລີ. ໂດຍໃນແຂວງໄຊຍະບູລີ ເມືອງບໍ່ແຕນ ໃນວັນທີ 3 ເດືອນ 5 ຫຼືວ່າ ພຶດສະພາ ປີ 2025 ນີ້ ເພິ່ນກໍໄດ້ອອກແຈ້ງເຕືອນເຖິງທ່ານຫົວໜ້າຫ້ອງການ, ອົງການ, ກົມກອງ, ນາຍບ້ານໃນທົ່ວເມືອງບໍ່ແຕນ ເລື່ອງໃຫ້ເພີ່ມທະວີ ມີສະຕິລະວັງຕົວ, ກຽມພ້ອມຮັບມືກັບສະພາບການທີ່ຈະເກີດຂຶ້ນຢູ່ພາຍໃນເມືອງ. ອີງຕາມກົດໝາຍວ່າດ້ວຍການປົກຄອງທ້ອງຖິ່ນ ສະບັບປັບປຸງເລກທີ 068/ສພຊ ລົງວັນທີ 14 ທັນວາ 2015 ພາກທີ 4 ໝວດທີ 4 ມາດຕາ 40 ວ່າດ້ວຍສິດ ແລະ ໜ້າທີ່ຂອງເຈົ້າເມືອງ. ອີງຕາມແຜນປ້ອງກັນກອງປະຊຸມໃຫຍ່ສາມຂັ້ນຂອງພັກທີ່ໄດ້ວາງໄວ້. ອີງຕາມຄຳສັ່ງດ່ວນຂອງຫ້ອງເສນາກອງບັນຊາການທະຫານແຂວງ ສະບັບເລກທີ 378/ຫສນ ລົງວັນທີ 3 ພຶດສະພາ 2025 ແລະ ການລາຍງານຂອງກອງບັນຊາການທະຫານເມືອງບໍ່ແຕນ ໃນວັນທີ 3 ພຶດສະພາ 2025 ກ່ຽວກັບສະພາບການໃນປັດຈຸບັນ. ເຈົ້າເມືອງບໍ່ແຕນຂໍຖືເປັນກຽດແຈ້ງມາຍັງບັນດາທ່ານຫົວໜ້າຫ້ອງການ, ອົງການ, ກົມກອງ ແລະ ທ່ານນາຍບ້ານຊາບວ່າ ຕາມການຄາດຄະເນຂອງຄະນະພັກ, ຄະນະບັນຊາການ, ກອງບັນຊາການທະຫານແຂວງໄຊຍະບູລີ ກໍຄືຄະນະຮັບຜິດຊອບໃຫ້ຮູ້ວ່າ ແຂວງໄຊຍະບູລີ ກໍຄືເມືອງບໍ່ແຕນ ມີຄວາມສ່ຽງຂອງພວກສັດຕູ ແລະ ກຸ່ມຄົນບໍ່ດີ ຈະກໍ່ຄວາມບໍ່ສະຫງົບ, ໂດຍສະເພາະແມ່ນເຂດຈຸດຫຼໍ່ແຫຼມຕ່າງໆ ຕາມບໍລິເວນຊາຍແດນ ເຊັ່ນ ບຸກຕີປ້ອມ, ດັກສະກັດ, ລັດຕີຕາມເສັ້ນທາງ ແລະ ກໍ່ໃຫ້ເກີດຄວາມບໍ່ສະຫງົບພາຍໃນບ້ານ. ສະນັ້ນ, ຂໍແຈ້ງມາຍັງບັນດາທ່ານໃຫ້ເອົາໃຈໃສ່ດັ່ງມີລະອຽດດັ່ງນີ້. ໜຶ່ງ, ໃຫ້ບັນດາຫົວໜ້າຫ້ອງການ, ອົງການ, ກົມກອງ ຈາກພາວະປົກກະຕິເຂົ້າສູ່ພາວະເພີ່ມທະວີ ແລະ ຄົບຖ້ວນ, ຈັດຕັ້ງກຳລັງປ້ອງກັນເວນຍາມຢ່າງເຂັ້ມງວດ. ກຳລັງປະກອບອາວຸດຕ້ອງເຂົ້າປະຈຳການ, ກຽມພ້ອມສູ້ຮົບ. ຈັດຕັ້ງກຳລັງປ້ອງກັນຫ້ອງການ, ອົງການ ແລະ ກົມກອງ, ຕິດຕາມກຳແໜ້ນສະພາບຮອບດ້ານຕະຫຼອດ 24 ຊົ່ວໂມງ, ກວດກາກຳລັງ, ຊີ້ນຳປ້ອງກັນສາງຄັງ ແລະ ອາວຸດທີ່ປະກອບໃຫ້ກຳລັງກອງຫຼອນ ປກສ ຢູ່ແຕ່ລະບ້ານ ໃຫ້ມີຄວາມຮັບປະກັນ ແລະ ຈັດຕັ້ງກຳລັງອອກເຄື່ອນໄຫວກວດກາການເຄື່ອນໄຫວຂອງກຸ່ມຄົນບໍ່ດີ, ຂອບເຂດຮັບຜິດຊອບຂອງຕົນ, ເຄື່ອນໄຫວລາດຕະເວນເສັ້ນຊາຍແດນ, ຈຸດຫຼໍ່ແຫຼມຕ່າງໆ, ພ້ອມທັງລາຍງານເປັນປົກກະຕິ. ສອງ, ໃຫ້ບັນດາທ່ານນາຍບ້ານ 26 ໃນທົ່ວເມືອງຈັດຕັ້ງນຳພາຊີ້ນຳຂະແໜງການກອງຫຼອນ ປກສ ບ້ານ, ຈັດຕັ້ງກຳລັງອອກເຄື່ອນໄຫວລາດຕະເວນຂອບເຂດຮັບຜິດຊອບຂອງບ້ານ, ຕິດຕາມກຳແໜ້ນສະພາບຮອບດ້ານ ແລະ ປ້ອງກັນເວນຍາມບ້ານ, ບັນດາເສັ້ນທາງບ້ານຕໍ່ບ້ານ, ຈຸດຫຼໍ່ແຫຼມ, ຂົວ ຕະຫຼອດ 24 ຊົ່ວໂມງ. ຖ້າປາກົດເຫັນສະພາບບໍ່ດີເກີດຂຶ້ນ, ໃຫ້ວ່ອງໄວລາຍງານຂັ້ນເທິງຂອງຕົນ ເພື່ອມີວິທີແກ້ໄຂທັນການທັນເວລາ. ສາມ, ໃຫ້ບັນດາທ່ານຫົວໜ້າຫ້ອງການ, ອົງການ, ກົມກອງ ແລະ ບ້ານ ຮີບຮ້ອນຜັນຂະຫຍາຍແຈ້ງການສະບັບນີ້ ແລະ ພ້ອມກັນປະຕິບັດ. ດັ່ງນັ້ນ, ຈຶ່ງແຈ້ງມາເພື່ອຊາບ ແລະ ພ້ອມກັນຈັດຕັ້ງປະຕິບັດຢ່າງເຂັ້ມງວດ ໃຫ້ໄດ້ຮັບຜົນດີ. ເຈົ້າເມືອງບໍ່ແຕນ ຜູ້ຊີ້ນຳວຽກງານ ປກສ, ປກຊ. ບຸນພະລັງ ວິໄລສັກ. ໂອ້ ຕາມອ່ານມານີ້ ເຫດການນີ້ບໍ່ແມ່ນເລື່ອງງ່າຍ ເລື່ອງຫຼິ້ນໃດໆນີ້ເຈົ້າ. ຖືວ່າເປັນເຫດການທີ່ມີຄວາມຫຼໍ່ແຫຼມ ຈົນໄດ້ເຖິງຂະໜາດບອກວ່າ ໃຫ້ມີການກະກຽມຄວາມພ້ອມ, ພ້ອມສູ້ຮົບ ອາດຈະເກີດຂຶ້ນຢູ່ພາຍໃນ 26 ບ້ານຂອງເມືອງບໍ່ແຕນ ແລະ ກະຈຸດຊາຍແດນໃຫ້ມີການລາດຕະເວນຢ່າງເປັນປົກກະຕິ ຕາມຈຸດຂົວ, ຈຸດຫຼໍ່ແຫຼມຕ່າງໆ. ນີ້ຖືວ່າເປັນການແຈ້ງການດ່ວນພິເສດຂອງທາງເຈົ້າເມືອງ ເມືອງບໍ່ແຕນ. ເຫດການແບບນີ້ເກີດຂຶ້ນນີ້ ຖ້າຫາກບໍ່ອີ່ຫຼີອີ່ຫຼໍນີ້ ກໍຈະບໍ່ໄດ້ເຫັນວ່າຈະມີແຈ້ງການແບບນີ້. ເອົາ ສະນັ້ນນີ້ກະຖືວ່າເປັນຂ່າວດ່ວນໃນນີ້ເນາະເຈົ້າທ່ານຜູ້ຊົມ. ແອດມິນເອງກະເອົາຂໍ້ມູນມາຈາກການໃບແຈ້ງການຂອງເຈົ້າເມືອງບໍ່ແຕນ ແລະ ກະເອົາມາຈາກທາງຫຼາຍໆເພຈທີ່ເປັນທາງການ. ສະນັ້ນເພື່ອກະມາບອກ ມາຂ່າວໃຫ້ທ່ານຜູ້ຊົມໄດ້ຮູ້ກ່ຽວກັບເຫດການນີ້ຈະເກີດຂຶ້ນ. ເພາະວ່າຕາມການແຈ້ງການນີ້ ເວົ້າເລື່ອງກຽມພ້ອມສູ້ຮົບນີ້ ມັນກະມີຫຼາຍເຫດການ ຫຼາຍຢ່າງເດ້ເຈົ້າ. ນອກຈາກທີ່ວ່າກໍ່ກວນຄວາມບໍ່ສະຫງົບແລ້ວນີ້ ກະຍັງມີຈຸດຫຼໍ່ແຫຼມຕ່າງໆ. ສະນັ້ນ ມີສະຕິລະມັດລະວັງ. ເອົາ ເປັນກຳລັງໃຈໃຫ້ທາງອ້າຍນ້ອງປ້ອງກັນ, ທະຫານ, ເຈົ້າໜ້າທີ່ທີ່ກ່ຽວຂ້ອງທຸກພາກສ່ວນ ໃນການປະຕິບັດໜ້າທີ່ວຽກງານ ເພື່ອປ້ອງກັນເວນຍາມ ປ້ອງກັນບໍ່ໃຫ້ເລື່ອງແບບນີ້ມັນເກີດຂຶ້ນເນາະ ປະມານນັ້ນເຈົ້າ. ເຮົາທຸກຄົນຈົ່ງສົ່ງກຳລັງໃຈ ຮ່ວມເປັນກຳລັງໃຈໃຫ້ເພິ່ນ ກໍຂໍໃຫ້ເພິ່ນປະຕິບັດໜ້າທີ່ໂດຍສະຫວັດດີພາບ ແລະກະມີຄວາມປອດໄພ.